ບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ, ສຳລັບມື້ນີ້ຂ້າພະເຈົ້າຈະມາເລົ່າກ່ຽວກັບສະຖານະການຄວາມຂັດແຍ່ງລະຫວ່າງສະຫະລັດອາເມລິກາກັບອີຣານຢູ່ໃນພູມິພາກຕາເວັນອອກກາງ ໃຫ້ບັນດາທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນໃນວິດີໂອນີ້. ໂດຍສະເພາະຂ້າພະເຈົ້າຈະເລົ່າກ່ຽວກັບວ່າເປັນຫຍັງສະຫະລັດອາເມລິການັ້ນຈຶ່ງຕ້ອງເຮັດສົງຄາມກັບປະເທດອີຣານ. ຄວາມຈິງແລ້ວ ການທີ່ສະຫະລັດອາເມລິກາເຮັດສົງຄາມກັບປະເທດອີຣານນັ້ນ ມັນບໍ່ໄດ້ກ່ຽວກັບລະບອບການປົກຄອງ ແລະ ກໍບໍ່ໄດ້ກ່ຽວກັບການທີ່ອີຣານນັ້ນມີອາວຸດຮ້າຍແຮງ ຫຼືວ່າມີໂຄງການອາວຸດນິວເຄລຍແຕ່ຢ່າງໃດ ທ່ານຜູ້ຊົມ. ໃນຄວາມເປັນຈິງແລ້ວ ການທີ່ສະຫະລັດອາເມລິການັ້ນເຮັດສົງຄາມກັບອີຣານນັ້ນ ກໍເພື່ອຕ້ອງການເຕະຕັດຂາການພັດທະນາຂອງປະເທດຈີນນັ້ນເອງ ທ່ານຜູ້ຊົມ. ເປັນຫຍັງຂ້າພະເຈົ້າຈຶ່ງວ່າແນວນັ້ນ? ຂ້າພະເຈົ້າວ່າແນວນັ້ນກໍເພາະວ່າ ການພັດທະນາເສດຖະກິດສັງຄົມ ຫຼືວ່າການພັດທະນາຕ່າງໆ ບໍ່ວ່າຈະເປັນຂອງຈີນ ແລະ ກໍຂອງປະເທດຕ່າງໆໃນຂອບເຂດທົ່ວໂລກນັ້ນ ຕ້ອງອາໄສພະລັງງານ, ໂດຍສະເພາະແມ່ນພະລັງງານຈາກຕາເວັນອອກກາງ, ພະລັງງານຈາກເວເນຊູເອລາ ແລະ ກໍພະລັງງານຈາກປະເທດຣັດເຊຍນັ້ນເອງ ເປັນຕົວຂັບເຄື່ອນ ເພື່ອໃຫ້ລະບົບເສດຖະກິດຂອງຕົນເອງນັ້ນ ສາມາດເດີນແມ່ນແລ່ນສະດວກ ຫຼືວ່າເດີນໄປໄດ້ນັ້ນເອງ ທ່ານຜູ້ຊົມ. ແລະ ປະເທດຈີນເອງກໍເຊັ່ນດຽວກັນ ທ່ານຜູ້ຊົມ. ປະເທດຈີນນັ້ນມີຄວາມຕ້ອງການພະລັງງານປະເພດຕ່າງໆນັ້ນເປັນຈຳນວນມະຫາສານ ເພື່ອປ້ອນຕະຫຼາດພາຍໃນປະເທດຂອງຕົນເອງ, ບໍ່ວ່າຈະເປັນນ້ຳມັນ ແລະ ອາຍກາດທຳມະຊາດນັ້ນ ກໍລ້ວນແລ້ວແຕ່ມີຄວາມຕ້ອງການສູງຢູ່ໃນປະເທດຈີນ. ທັງນີ້ກໍເພື່ອເປັນການຊ່ວຍຂັບເຄື່ອນເສດຖະກິດຂອງປະເທດຈີນນັ້ນ ສາມາດເດີນແມ່ນແລ່ນສະດວກໄປໄດ້ຢ່າງບໍ່ສະດຸດນັ້ນເອງ ທ່ານຜູ້ຊົມ. ເພາະສະນັ້ນ ຖ້າຫາກວ່າອາເມລິການັ້ນສາມາດຕັດຂາດການນຳເຂົ້າພະລັງງານຂອງປະເທດຈີນໄດ້ ກໍສາມາດເຕະຕັດຂາການພັດທະນາຂອງປະເທດຈີນໄດ້ເຊັ່ນດຽວກັນ ທ່ານຜູ້ຊົມ. ເພາະການພັດທະນາ, ການສ້າງການສາຕ່າງໆນັ້ນ ຕ້ອງອາໄສພະລັງງານເປັນຕົວຂັບເຄື່ອນທັງນັ້ນ ທ່ານຜູ້ຊົມ. ເພາະສະນັ້ນ ພວກເຮົາຈະເຫັນໄດ້ຢ່າງຊັດເຈນວ່າ ເປັນຫຍັງສະຫະລັດອາເມລິການັ້ນຈຶ່ງຕ້ອງເຮັດສົງຄາມກັບອີຣານ, ບໍ່ແມ່ນດ້ວຍເຫດຜົນທາງດ້ານອາວຸດຍຸດໂທປະກອນ ຫຼືວ່າເຫດຜົນທາງດ້ານການເມືອງການປົກຄອງແຕ່ປະການໃດ, ແຕ່ດ້ວຍເຫດຜົນທາງດ້ານພະລັງງານນັ້ນເອງ ທ່ານຜູ້ຊົມ. ໃນເມື່ອກ່ອນນັ້ນ ພວກເຮົາຄົງຈະຮູ້ກັນດີວ່າ ຈີນນັ້ນໄດ້ນຳເຂົ້າພະລັງງານຈາກປະເທດເວເນຊູເອລາ, ຈາກຣັດເຊຍ ແລະ ກໍຈາກປະເທດຕາເວັນອອກກາງ, ໂດຍສະເພາະແມ່ນຈາກປະເທດອີຣານນັ້ນເອງ ທ່ານຜູ້ຊົມ. ແຕ່ວ່າໃນປະເທດເວເນຊູເອລານັ້ນ ສະຫະລັດອາເມລິກາສາມາດຕັດຂາດການນຳເຂົ້າພະລັງງານຂອງປະເທດຈີນຈາກປະເທດເວເນຊູເອລາໄດ້ແບບເບັດເສັດເດັດຂາດໄປເປັນທີ່ຮຽບຮ້ອຍແລ້ວ. ຖັດມາ ອາເມລິກາກໍຕ້ອງການຕັດຂາດການນຳເຂົ້າພະລັງງານຈາກປະເທດໃນພູມິພາກຕາເວັນອອກກາງ, ໂດຍສະເພາະແມ່ນຈາກປະເທດອີຣານຂອງປະເທດຈີນນັ້ນເອງ ທ່ານຜູ້ຊົມ. ເຊິ່ງອາເມລິກາເຫັນວ່າ ຖ້າຫາກວ່າສາມາດຕັດຂາດການນຳເຂົ້າພະລັງງານຈາກພູມິພາກຕາເວັນອອກກາງຂອງປະເທດຈີນໄດ້ ກໍຈະເຮັດໃຫ້ຈີນນັ້ນຕົກຢູ່ໃນທ່າຮາບ ແລະ ບໍ່ສາມາດແຂ່ງຂັນກັບປະເທດສະຫະລັດອາເມລິກາໄດ້, ບໍ່ວ່າຈະເປັນການແຂ່ງຂັນດ້ານໃດກໍແລ້ວແຕ່ ທ່ານຜູ້ຊົມ, ໂດຍສະເພາະທາງດ້ານເສດຖະກິດ, ຈີນນັ້ນຈະຕົກເປັນລອງສະຫະລັດອາເມລິກາຢ່າງແນ່ນອນ. ສ່ວນວ່າການນຳເຂົ້າພະລັງງານຂອງປະເທດຈີນຈາກປະເທດຣັດເຊຍນັ້ນ, ອາເມລິກາເອງກໍຄົງຈະບໍ່ມີປັນຍາໄປຂວ້ຳບາດປະເທດຣັດເຊຍແຕ່ຢ່າງໃດ. ເພາະສະນັ້ນ, ສິ່ງທີ່ສະຫະລັດອາເມລິກາຈະເຮັດໄດ້ ແລະ ກຳລັງເຮັດຢູ່ໃນປັດຈຸບັນນີ້ ກໍຄືບໍ່ໃຫ້ຈີນນັ້ນສາມາດນຳເຂົ້າພະລັງງານຈາກປະເທດເວເນຊູເອລາ ແລະ ກໍຈາກປະເທດໃນພູມິພາກຕາເວັນອອກກາງ, ໂດຍສະເພາະຈາກປະເທດອີຣານນັ້ນເອງ ທ່ານຜູ້ຊົມ. ອັນນັ້ນຄືສິ່ງທີ່ສະຫະລັດອາເມລິກາຈະເຮັດໄດ້ ນອກເໜືອຈາກປະເທດຣັດເຊຍ. ເພາະສະນັ້ນ ໃນໄລຍະຫຼັງໆມານີ້ ອາເມລິການັ້ນພະຍາຍາມເຮັດທຸກວິທີທາງ ແລະ ກໍກົດດັນອີຣານທຸກຊ່ອງທາງ, ບໍ່ວ່າຈະເປັນຊ່ອງທາງທາງດ້ານການທູດ, ການທະຫານ ແລະ ການບລັອກບໍ່ໃຫ້ເຮືອສິນຄ້າປະເພດຕ່າງໆຂອງອີຣານນັ້ນ ແລ່ນອອກຈາກຊ່ອງແຄບຮາມຸດໄດ້ໃນປັດຈຸບັນນີ້ ທ່ານຜູ້ຊົມ. ທັງນີ້ກໍເພື່ອເຮັດໃຫ້ປະເທດທີ່ນຳເຂົ້ານ້ຳມັນຈາກປະເທດອີຣານນັ້ນ ບໍ່ສາມາດນຳເອົາພະລັງງານຈາກປະເທດອີຣານນັ້ນໄປສະໜອງໃຫ້ກັບປະເທດຂອງຕົນເອງໄດ້ນັ້ນເອງ ທ່ານຜູ້ຊົມ. ແລະ ຂ້າພະເຈົ້າຄິດວ່າ ງານນີ້ຈີນເອງກໍຄົງຈະບໍ່ຍອມກົ້ມໜ້າກົ້ມຕາຮັບຜົນກຳຈາກສະຫະລັດອາເມລິກາຢ່າງແນ່ນອນ ທ່ານຜູ້ຊົມ. ງານນີ້ຈີນເອງກໍໄດ້ລຸກມາປະກາດຢ່າງສຽງແຂງວ່າ ຈີນນັ້ນຈະບໍ່ຍອມປະຕິບັດຕາມມາດຕະການຂວ້ຳບາດຂອງສະຫະລັດອາເມລິກາອີກຕໍ່ໄປ ແລະ ຈີນເອງກໍໄດ້ປະກາດອອກມາຢ່າງຊັດເຈນແລ້ວວ່າ ຈີນນັ້ນຍັງຈະຄົງນຳເຂົ້າພະລັງງານຈາກປະເທດອີຣານ ແລະ ສິນຄ້າອື່ນໆຈາກປະເທດອີຣານເໝືອນເດີມ. ການເດີນເຮືອເຂົ້າອອກຊ່ອງແຄບຮາມຸດນັ້ນ ຈີນໄດ້ປະກາດຢ່າງຊັດເຈນແລ້ວວ່າ ຈະເຂົ້າອອກເໝືອນເດີມ ແລະ ກໍຈະບໍ່ຍອມປະຕິບັດຕາມມາດຕະການຂອງສະຫະລັດອາເມລິກາທີ່ໄດ້ກຳນົດໄວ້ຢ່າງແນ່ນອນ ທ່ານຜູ້ຊົມ. ເຊິ່ງການສະແດງປະຕິກິລິຍາອອກມາຂອງຈີນໃນລັກສະນະແບບນີ້ນັ້ນ ມັນເປັນສັນຍານບົ່ງບອກວ່າຈີນນັ້ນພ ພ້ອມບວກກັບສະຫະລັດອາເມລິກາໄປເປັນທີ່ຮຽບຮ້ອຍແລ້ວ. ເຊິ່ງຈີນເອງກໍໄດ້ປະກາດອອກມາຢ່າງຊັດເຈນແລ້ວວ່າ ຖ້າຫາກວ່າສະຫະລັດອາເມລິການັ້ນກ້າທີ່ຈະສົ່ງເຮືອຂົນສົ່ງສິນຄ້າ ຫຼືວ່າເຮືອບັນທຸກນ້ຳມັນຂອງຈີນທີ່ແລ່ນຜ່ານຊ່ອງແຄບຮາມຸດນັ້ນ, ອາເມລິກາຕ້ອງຍອມຮັບຜົນການກະທຳຕົນເອງທີ່ຈະຕາມມາພາຍຫຼັງນີ້ນຳດ້ວຍ. ອັນນັ້ນຄືສິ່ງທີ່ປະເທດຈີນໄດ້ປະກາດ ຫຼືວ່າໄດ້ຢ້ຳເຕືອນຕໍ່ສະຫະລັດອາເມລິການັ້ນເອງທ່ານຜູ້ຊົມ. ແລະ ຂ້າພະເຈົ້າເອງກໍເຊື່ອແນ່ວ່າອາເມລິການັ້ນກໍຄົງຈະບໍ່ກ້າຍຶດເຮືອຂອງຈີນຢ່າງແນ່ນອນທ່ານຜູ້ຊົມ, ເພາະນັ້ນມັນໝາຍເຖິງການປະກາດສົງຄາມກັບປະເທດຈີນນັ້ນເອງ. ແລະ ຈີນເອງກໍຄົງຈະບໍ່ຍອມເສຍກຽດເສຍສັກສີຕໍ່ການກະທຳຂອງສະຫະລັດອາເມລິກາໃນຄັ້ງນີ້ຢ່າງແນ່ນອນທ່ານຜູ້ຊົມ. ອັນນັ້ນຄືເລື່ອງລາວຂ່າວຄາວຕ່າງໆທີ່ຂ້າພະເຈົ້າໄດ້ນຳມາເວົ້າມາເລົ່າໃຫ້ບັນດາທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນໃນວິດີໂອນີ້ທ່ານຜູ້ຊົມ. ສະບາຍດີ.